ເຮົາຢູ່ຝັ່ງເກົ່າເຮົາຢູ່ເດ້. ເຮົາກຳລັງຫຼິ້ນຊິງຊ້າຢູ່. ເກີບຂ້ອຍຕົວນີ້. ສະບາຍດີທຸກຄົນ ວັນນີ້ເຮົາມາຫຼິ້ນວັງວຽງຢູ່ອິນເຕີປາກ ມີໄດໂນເສົາເຕັມເລີຍ ແລ້ວກໍເຫັນພູນຳ. ແລ້ວກໍຕອນນີ້ເຮົາຢຽບຢູ່ພືດຊະນິດໜຶ່ງທີ່ບໍ່ຮູ້ເລື່ອງເນາະ. ຢຽບພື້ນນີ້ ແຕ່ເຮົາເກີບກັບເພື່ອນ ເກີບອີ່ຫຼ້າ ເຮົາຕ້ອງປີນໄປໝ່ອງນັ້ນ ຍ່າງໆໆໆ ຈົນກະຍ່າງກັບມາເພື່ອອອກກຳລັງກາຍນຳເນາະ. ໄປ ໄປ ເຢ້. ມາເລີຍ. ເໝືອນຕົວເອງຢູ່ໃນອິດສະຣາເອນເລີຍ. ເຂົາເຈົ້າຊິປູກຕົ້ນໄມ້ໃຫຍ່ໆ ຕົ້ນໄມ້ກິນໄດ້ ອັນນີ້ຕົ້ນໄມ້ເຂົາເຈົ້າປູກງາມ. ມັນຈະຊົນເຜົ່າຫຍັງ? ຊົນເຜົ່າຫຍັງ? ນີ້ເລີ່ມບ້ານຊົນເຜົ່າ ເມື່ອນ້ອງເຮົາໄປສວນປຶກສາຫຼາຍເກີນໄປ. ມາຮອດແລ້ວທຸກຄົນ ນີ້ເຮົາກຳລັງຂີ່ຊິງຊ້ານະ. ໃຜໄດໂນເສົາທາງຫຼັງເຮົາບອກຊື່ແດ່ເດີ. ເໝືອນຢູ່ໃນເມືອງໄດໂນເສົາຈິງໆ. ແລ້ວເຮົາມາເບິ່ງໂຕທີ່ເຮົາມາກັນ. ແລ້ວເຮົາຢູ່ເທິງພູ ຍາກຢູ່ເດ້. ເຮົາຊິກາຍເປັນສະຫະລັດອາເມລິກາເລີຍ. ສູງກວ່ານີ້ອີກ. ຢ້ານເລີຍ ບໍ່ໄດ້ຢ້ານ. ເຮົາມາຮອດແລ້ວ. ທີ່ເຮົາມາເປັນສີຟ້າເດີທຸກຄົນ. ສີຢ່າງສີສັນເດີ ເຕັ້ນຫົວໃຈເຮົາກຳລັງເຕັ້ນຕຸບໆໆໆຢູ່. ໂອ້ ເຮົາຊື່ນີ້ບອກມາແລ້ວ ເຮົາບໍ່ຈື່ມັນແລ້ວ ເພາະວ່າບໍ່ໄດ້ເບິ່ງໄດໂນເສົາດົນແລ້ວ. ໂຈ້ ໂຈ້. ຍ່າງ ຍ່າງ ຍ່າງມາເບິ່ງນີ້ເດີ ອີຫຍັງງູ. ໂອ້ຍ ທຸກຄົນ ຕອນນີ້ເຮົາຢ້ານແຮງ ຫົວໃຈເຮົາເຕັ້ນຕຸກໆໆຢູ່ທຸກຄົນ. ເຮົາມາເຕັ້ນ ວ້າຍ ແດນເຊີ. ອາປາເຊ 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 ອາ ອາຮາ ອາຮາ. ເຮີ້ຍ ຕົວນັ້ນມີຊີວິດ. ເຮົາກໍຢ້ານກັນທຸກຄົນ ຊ່ວຍເຮົາແດ່ເດີທຸກຄົນ. ອຸ້ຍ. ໂອ້ຍ ເມື່ອຍ. ນີ້ກໍເປັນຕາຢ້ານທຸກຄົນ. ຊ່ວຍຕິດຕາມເຮັດ AI ນີ້ເດີທຸກຄົນ. ເຮັດ AI ເຮັດ AI ຊ່ວຍເຮົາແດ່ເດີ ເຮັດຄືມັນມີຊີວິດເດີ. ຕອນນີ້ເຮົາກຳລັງຈະຂຶ້ນໄປ ປູ້ນ ບົນເຂົານີ້ ເຂົາອິນເຕີພາກ. ຖ້າຢາກຮູ້ວ່າເຮົາຮັກໃຜກໍມາເບິ່ງ ເຂົ້າໃຈເດີ. ເຮົາຈະຂຽນຫຍັງເດີທຸກຄົນ. ເບິ່ງເຮົາເດີ ໃຜເບິ່ງບໍ່ທັນເພື່ອນແພ້. ອຸ້ຍ ແລ້ວ ແຕ່ທາງເທິງໝ່ອງນັ້ນເຮົາຢ້ານງູ ເປັນຕາຢ້ານ ມັນມີໄດໂນເສົາຄໍຍາວຢູ່ຫັ້ນ. ຫຼົງແລ້ວຫວາ? ບໍ່ຫຼົງ.